ກອງບັນຊາການ ປກສ ເມືອງວຽງພູຄາ ແຂວງຫຼວງນ້ຳທາ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານພັນໂທ ສີວອນ ອິນດາວົງ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງວຽງພູຄາ, ມີຄະນະພັກ, ຄະນະກອງບັນຊາການ, ຫົວໜ້າຫ້ອງພະແນກ, ຫົວໜ້າຫ້ອງ ປກສ ກຸ່ມບ້ານ, ນາຍຕຳຫຼວດເຂົ້າຮ່ວມ. ໃນພິທີ ພັນໂທ ສີວອນ ອິນດາວົງ ໄດ້ເລົ່າຄືນມູນເຊື້ອກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ວັນທີ 5 ເມສາ 1961 ແມ່ນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ອັນເປັນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກຳລັງ ປກສ ທີ່ໄດ້ໝູນວຽນມາບັນຈົບຄົບຮອບ 64 ປີ, 5 ເມສາ 1961 ຫາ 5 ເມສາ 2025 ເຊິ່ງແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງຂຶ້ນ. ກຳລັງປ້ອງກັນຄວາມສະຫງົບໄດ້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ ໃຕ້ການຊີ້ນຳນຳພາ, ສຶກສາອົບຮົມໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກ. ກຳລັງປ້ອງກັນຄວາມສະຫງົບໄດ້ຕໍ່ສູ້ພິລະອາດຫານ, ເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນ, ເສຍສະຫຼະຜ່ານຜ່າຄວາມທຸກຍາກ, ຕີເອົາຊະນະສັດຕູທຸກໂຕ, ພ້ອມກັບກອງທັບ ແລະ ປະຊາຊົນບັນດາເຜົ່າ ໃນໄລຍະການປະຕິວັດປົດປ່ອຍປະເທດຊາດ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສົມຊື່ວ່າເປັນກຳລັງປະກອບອາວຸດທີ່ແຫຼມຄົມ, ຈົງຮັກພັກດີຕໍ່ພັກ, ຕໍ່ປະຊາຊົນລາວບັນດາເຜົ່າ, ທັງເປັນກຳລັງຫຼັກແຫຼ່ງໃນຂະບວນການຕໍ່ສູ້ຂອງປະຊາຊົນ, ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ, ຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ເປັນກຳລັງປະກອບອາວຸດວິລະຊົນຂອງຊາດລາວວິລະຊົນ, ໄດ້ຮັບການກໍ່ສ້າງປັບປຸງເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ ທັງດ້ານຈຳນວນ ແລະ ຄຸນນະພາບ. ຈາກນັ້ນ, ພັນໂທ ພິມວິໄລ ວິເນີນຄຳ ຮອງຫົວໜ້າກອງບັນຊາການ ປກສ ເມືອງວຽງພູຄາ ຍັງໄດ້ຜ່ານເອກະສານຜົນງານການເຄື່ອນໄຫວຂອງ ປກສ ເມືອງວຽງພູຄາ ໃນໄລຍະ 1 ປີຜ່ານມາ ໃນການປະຕິບັດໜ້າທີ່ວຽກງານທີ່ມີຜົນສຳເລັດຫຼາຍດ້ານໃນໄລຍະຜ່ານມາ, ພ້ອມທັງຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 335/ປກສ ລົງວັນທີ 26 ມີນາ 2025 ວ່າດ້ວຍການເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ, ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງ ສະບັບເລກທີ 1935/ປກສ ລທ ລົງວັນທີ 26 ມີນາ 2025 ວ່າດ້ວຍການແຕ່ງຕັ້ງບັນດາຕຳແໜ່ງງານຕື່ມອີກ.